ປັບໂຄງສ້າງລາຄາໄຟຟ້າປີ 2025 ຫາ 2029 ລາຄາໄຟຟ້າຈະເພີ່ມຂຶ້ນໄປທີ່ເທົ່າໃດ? ມື້ນີ້ເຮົາຈະພາມາເບິ່ງເລື່ອງທີ່ກ່ຽວຂ້ອງກັບຊີວິດປະຈຳວັນຂອງເຮົາທຸກຄົນ, ນັ້ນກໍຄືຄ່າໄຟຟ້າ. ເນື່ອງຈາກຫຼາຍຄົວເຮືອນໄດ້ຮູ້ສຶກມີການເພີ່ມຂຶ້ນຢ່າງເຫັນໄດ້ຊັດເຈນ ພາຍຫຼັງມີການປັບໂຄງສ້າງອັດຕາຄ່າໄຟຟ້າໃໝ່ ທີ່ເລີ່ມມີຜົນບັງຄັບໃຊ້ຕັ້ງແຕ່ເດືອນມີນາທີ່ຜ່ານມານີ້, ຕາມປະກາດແຈ້ງການຈາກລັດວິສາຫະກິດໄຟຟ້າລາວ ເລກທີ 0653 ລົງວັນທີ 28 ກຸມພາ 2025 ທີ່ຜ່ານມາ, ໂດຍໄດ້ລະບຸວ່າປະເທດລາວໄດ້ດຳເນີນການປັບໂຄງສ້າງອັດຕາຄ່າໄຟຟ້າໃໝ່, ເຊິ່ງມີຜົນບັງຄັບໃຊ້ຕາມແຜນການກຳນົດລາຄາຄ່າໄຟຟ້າໄລຍະ 5 ປີ ແຕ່ 2025 ຫາ 2029. ສຳລັບພາກທີ່ຢູ່ອາໄສໄດ້ມີການປັບໂຄງສ້າງໃໝ່, ໂດຍຕົວຢ່າງລາຄາຕໍ່ໄປນີ້ຄືລາຄາການຊົມໃຊ້ຂັ້ນຕ່ຳສຸດເລີ່ມຈາກ 0 ຫາ 25 ກິໂລວັດໂມງຕໍ່ເດືອນ ມີດັ່ງນີ້. ໂຄງສ້າງລາຄາໄຟຟ້າໃນປີ 2025 ຄ່າໄຟຟ້າເລີ່ມຈາກ 648 ກີບຕໍ່ຫົວໜ່ວຍ ໄປຈົນເຖິງ 722 ກີບຕໍ່ຫົວໜ່ວຍ. ໃນປີ 2026 ເລີ່ມປັບເພີ່ມເປັນ 739 ກີບຕໍ່ຫົວໜ່ວຍ ໄປຈົນເຖິງ 850 ກີບຕໍ່ຫົວໜ່ວຍ. ປີ 2027 ປັບເປັນ 850 ກີບຕໍ່ຫົວໜ່ວຍ. ປີ 2028 ປັບເປັນ 891 ກີບຕໍ່ຫົວໜ່ວຍ ແລະ ປີ 2029 ລາຄາຈະຢູ່ປະມານ 911 ກີບຕໍ່ຫົວໜ່ວຍ. ຕາມຂໍ້ມູນສະຖິຕິການຊົມໃຊ້ໄຟຟ້າພາກທີ່ຢູ່ອາໄສຂອງປະຊາຊົນລາວໃນປີ 2024 ທີ່ຜ່ານມານັ້ນ, ຫຼາຍທີ່ສຸດແມ່ນຄັນຊົມໃຊ້ຢູ່ທີ່ 26 ຫາ 150 ກິໂລວັດໂມງ, ເຊິ່ງລາຄາໄຟທີ່ປັບໃໝ່ຂອງປີ 2025 ກໍເທົ່າກັບ 719 ຫາ 806 ກີບຕໍ່ຫົວໜ່ວຍ ແລະ ສູງຂຶ້ນໄປເຖິງ 1026 ກີບຕໍ່ຫົວໜ່ວຍໃນປີ 2029 ຕາມກຳນົດລາຄາໄຟຟ້າໄລຍະ 5 ປີ. ສຳລັບປະຊາຊົນທີ່ພົບເຫັນອັດຕາຄ່າໄຟທີ່ປັບຂຶ້ນຜິດປົກກະຕິ ຫຼື ເກີນກວ່າລະດັບທີ່ລະບຸໄວ້ໃນແຈ້ງການ, ສາມາດຕິດຕໍ່ສອບຖາມກັບພາກສ່ວນທີ່ກ່ຽວຂ້ອງໄດ້ ແລະ ສິ່ງສຳຄັນ ກວດເຊັກສະວິດໄຟ, ມອດໄຟ ແລະ ອຸປະກອນໄຟຟ້າທຸກຄັ້ງກ່ອນອອກຈາກເຮືອນ ກໍເປັນວິທີໜຶ່ງທີ່ຈະຊ່ວຍໃຫ້ທ່ານປະຢັດຄ່າໄຟຟ້າໄດ້. ແລ້ວທ່ານເດ ບິນຄ່າໄຟໃນເດືອນນີ້ເພີ່ມຂຶ້ນເທົ່າໃດ? ຮ່ວມແບ່ງປັນຄວາມຄິດເຫັນຂອງທ່ານໃນຄອມເມັນດ້ານລຸ່ມນີ້ໄດ້ເລີຍ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.